ຟຍັງບໍ່ໄດ້ຈູດຊ້ຳ ລົງຕົມຢ່າງດຽວ. ຕອນນີ້ທຸກຄົນ ເຮົາກະມາຮອດອັນນ່າ ອ່າງບັ້ງໄຟແລ້ວນະທຸກຄົນເອີຍ. ຕອນນີ້ເຮົາຈະໄປເບິ່ງກັນນະ ເຂົາເຈົ້າຈູດບັ້ງໄຟບາດນີ້. ໂອ້ ມັນບໍ່ຮອດໃສ ພາກັນລົງໜອງແລ້ວ. ເຮັດ ພໍດີເລີຍແຫຼະ ເພາະວ່າເມື່ອວານນີ້ຝົນຕົກແນ່ນະທຸກຄົນເອີຍ. ລົງພໍດີເຢັນ ພໍດີເຢັນ ມັນບໍ່ມີຕົມ ມີແຕ່ນ້ຳ. ໂອ້ ມາເລາະເບິ່ງບັນຍາກາດນະ ກະເຂົາຈູດບັ້ງໄຟນະທຸກຄົນ ແລ້ວເຂົາຫຼິ້ນນຳ. ແຕ່ວ່າເຮົາໄປຢູ່ໃກ້ບໍ່ໄດ້ນະທຸກຄົນ ຢ້ານ ມັນອັນຕະລາຍຫຼາຍ ງານບັ້ງໄຟບ້ານນີ້ນະ. ໂອ້ຍ ເວົ້າເລື່ອງຫຼິ້ນຕົມນະ ຍອດຂະໜາດບ້ານນີ້. ທາງນີ້ເປັນອັນນ່າ ດົນຕີ ອັນນ່າ ພື້ນບ້ານ ດົນຕີກອງຕຸ້ມກອງຫາງ ເປັນດົນຕີພື້ນບ້ານນະທຸກຄົນ. ດີແຕ່ມີກັນຫົມ ຖ້າບໍ່ມີກັນຫົມນະ ລຽບຮ້ອຍນະທຸກຄົນເອີຍ. ມ່ວນຢ່າງດຽວເລີຍ ຢູ່ໃກ້ບໍ່ໄດ້ນະທຸກຄົນ ຢ້ານຖືກລູກຫຼົງເຮົານະ. ບ້ານນີ້ເນັ້ນມ່ວນຢ່າງດຽວ. ຖ້າຕົມໃສ່ກັນ. ທາງໄຟແມ່ນຢູ່ໄກແຮງ ຕົ້ນໄມ້ພຸ້ນນະທຸກຄົນ ທາງບັ້ງໄຟ. ເອົານ້ຳມາໃຫ້ໝູ່ ເອົາໄປຫາທ່າໃສ່ໝູ່. ໂອ້ໂຫ ສະໃສ່ເລີຍນະ. ປາດໂທ້ ທາງນີ້ນະ ມີແຕ່ສະໃສ່ເລີຍ. ການຫຼິ້ນຂອງເຂົາເຈົ້ານີ້ສຸດຍອດນະທຸກຄົນ. ຖືວ່າມັກມ່ວນຫຼາຍເດ້ ບຸນບ້ານນີ້ນະທຸກຄົນ. ໂອ້ ຢູ່ທາງນັ້ນຫຼິ້ນຄັກກວ່າໝູ່. ເກີບຕົມຄັກອີ່ຫຼີຢູ່ທາງນັ້ນ. ທີມງານຫຼິ້ນຂີ້ຕົມ ໂອ້ໂຫ ຫຼິ້ນຄັກອີ່ຫຼີຢູ່ພີ້ນີ້. ລົງໄປເລື້ອຍໆ ລົງແມບເລື້ອຍໆ. ໂອ້ ແจ๋ວນະທຸກຄົນນະ. ບັ້ງໄຟຍັງບໍ່ໄດ້ຈູດຊ້ຳ ລົງຕົມຢ່າງດຽວ ບໍ່ສົນ. ຄັກຫຼາຍ ຄັກຫຼາຍງານວັນນີ້. ເຮັດ ຫາມກໍລົງຕົມນີ້ແຫຼະ. ເຮັດ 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 ປາດຕິ ຫຸ້ມຊຶກຟຶກໃສ່. ຄົນໜຶ່ງລົງ ແຕ່ວ່າຄົນຫຸ້ມໃສ່ບັກຫຼາຍໆນະທຸກຄົນ. ອໍ ໂຕ້ ດີແຕ່ມັນມີຂີ້ຕົມຫຼິ້ນນະທຸກຄົນ ເພາະວ່າມື້ວານນີ້ຝົນຕົກ ຝົນຕົກແຮງໆ ມື້ວານນີ້ຝົນຕົກໝົດມື້ ມີທັງຂີ້ຕົມ ມີທັງນ້ຳແຫຼະ. ແຕ່ວ່າເຂົາກໍຈະເລີກຫຼິ້ນຂີ້ຕົມເອົາ ແລ້ວກໍຈະໄປລ້າງເນາະ. ນ້ຳກໍມີຢູ່ທຸກຄົນເອີຍ ຈັ່ງຖ້າລ້າງບາດດຽວ ລ້າງແລ້ວແມ່ນເມືອເລີຍ ກັບເລີຍນະ. ເຄື່ອງນີ້ບໍ່ຕ້ອງຊັກ ຫຼິ້ນແລ້ວລະແມ່ນຖິ້ມເລີຍເຄື່ອງນີ້. ຊັກກໍໝົດ ຊັກຟອກຈັກເທົ່າໃດຖົງແລ້ວທຸກຄົນເອີຍ. ເຄື່ອງນີ້ຕ້ອງນຸ່ງແບບວ່າເຄື່ອງເກົ່າ ທີ່ວ່າກະຈະຖິ້ມຫັ້ນນະ. ໂອ້ຍ ນີ້ ນີ້ ຂີ້ຕົມ ຂີ້ຕົມເຕັມໆ ບໍ່ມີແນວອື່ນປະສົມ ຂີ້ຕົມເຕັມໆ. ຢ້ານ ຢ້ານຂີ້ຕົມ ວ່າເຂົາຫຼິ້ນຄັກອີ່ຫຼີ. ເຮັດ ຕອນນີ້ນະ ກຳລັງຈະຈູດບັ້ງໄຟນະທຸກຄົນ. ໂອ້ ຈະຢູ່ໄກໆ ເພາະວ່າຢູ່ໃກ້ມັນອັນຕະລາຍ. ງານນີ້ມັນເຄີຍນະ ມັກເປັນນະທຸກຄົນ ງານນີ້ ງານວານນີ້ ຢູ່ທີ່ໄກໆເອົາ. ທາຂີ້ຕົມໃສ່ຜູ້ສາວ ຫາໄລ່ທາຂີ້ຕົມໃສ່ຜູ້ສາວນະທຸກຄົນ. ມາວານນີ້ໄດ້ໄປ ອັນນ່າ ໜ້າບໍ່ດຳລະແມ່ນບໍ່ໄດ້ມາງານນີ້ ໜ້າຕ້ອງດຳລະມາງານນີ້ນະທຸກຄົນ ຫຼືບໍ່ກໍຖືກ ຕ້ອງຖືກຂີ້ຕົມ. ງານນີ້ເຂົາເຈົ້າຈະເນັ້ນຫຼິ້ນແຕ່ຂີ້ຕົມນະທຸກຄົນ ບໍ່ໄດ້ເນັ້ນຈູດບັ້ງໄຟ. ບັ້ງໄຟຕອນນີ້ຍັງບໍ່ຂຶ້ນຈັກບັ້ງຢູ່ ເຮົາມາຖ້າເບິ່ງນີ້ຍັງຖ້າແຕ່ດົນໆລະ. ກັບອັນນ່າ ເນັ້ນຖ້າຫຼິ້ນຂີ້ຕົມ ແລ້ວກໍແຕ່ງໂຕດຳ ຖ້າເອົາງໍ ງານນີ້ນະທຸກຄົນເດີ. ກໍຖ້າລຸ້ນເບິ່ງບັ້ງໄຟກໍຊ່ຳຖ້າລຸ້ນເບິ່ງອີ່ຫຍັງ ຍັງບໍ່ຂຶ້ນຈັກບັ້ງຕອນນີ້ນະ ເວລາປະມານນັ້ນນະ 3 ໂມງແລ້ວ. ຕອນນີ້ກຽມທີ່ຈະຈູດບັ້ງໄຟແລ້ວນະທຸກຄົນ. ວັນນີ້ໜ້າຈະໄດ້ຈູດແລ້ວວັນນີ້ ຫຼັງຈາກລໍຖ້າມາດົນ. ສາມ ສອງ ໜຶ່ງ ໄປ! ຫາກໍເຫັນບັ້ງແລກທຸກຄົນ ຫາກໍເຫັນບັ້ງແລກຂຶ້ນສູ່ຟ້າ. ເວລາຕອນນີ້ປະມານ 3 ໂມງເຄິ່ງ ຍັງໄດ້ຈູດ. ໂອ້ ເອົາ ບັດນີ້ເອົາບັ້ງໃຫຍ່ຂຶ້ນບັດນີ້. ໂອ້ ເອົາບັ້ງໃຫຍ່ຂຶ້ນເລີຍນະທຸກຄົນນະ. ເບິ່ງບັ້ງໄຟໝື່ນນະທຸກຄົນ. ໂອ້ໂຫ ຈູດບັ້ງໄຟໝື່ນກ່ອນເລີຍ. ອັນນີ້ເປັນບັ້ງໄຟອັນນາຖວາຍນະ ຍັງເປັນບັ້ງໄຟຖວາຍຢູ່ ເພາະວ່າຫາກະຈູດຂຶ້ນໄປບັ້ງໜຶ່ງ ແລ້ວກໍມາຈູດອັນນາບັ້ງໄຟໝື່ນເລີຍບາດນີ້. ມື້ນີ້ນານຈູດຂະໜາດບັ້ງໄຟກໍໄດ້. ບັ້ງໄຟແມ່ນຍັງຫຼາຍຢູ່ ບັ້ງໄຟນະ. ຈັກວ່າຊິໄດ້ມານຳພັດໄຊ ຊາດຢູ່ນີ້ກໍບໍ່ພໍແຫຼະ ທະຫານເນາະ ກໍໄດ້ເປັນນາຍແບບນັ້ນ. ຄົນໂຄດຫຼາຍນະ ແຕ່ວ່າຢູ່ໄກ ເພາະວ່າເຂົາບໍ່ກ້າຢູ່ໃກ້ ງານນີ້ມັນມັກເກີດອຸບັດຕິເຫດ ທຸກຄົນເອີຍ. ຕອນນີ້ກຳລັງຈະຈູດອັນນະບັ້ງໄຟໝື່ນນະທຸກຄົນ. ລໍລຸ້ນ ລໍລຸ້ນ ລໍລຸ້ນເບິ່ງນຳກັນ. ຕອກບໍ່ເຂົ້າ ຕອກບໍ່ເຂົ້າ ປ່ຽນຕໍ່ໃໝ່. ມິດ. ມິດອີ່ຫຼີ. ບໍ່ຂຶ້ນ ບໍ່ຂຶ້ນ. ປ່ຽນບັ້ງໃໝ່. ເອົາ ໄດ້ເວລາແລ້ວ ບັ້ງໄຟໝື່ນ ຈັ່ງໃດ ຈູດບັ້ງນ້ອຍຂຶ້ນກ່ອນ ບັ້ງໃຫຍ່ມັນບໍ່ຂຶ້ນນະທຸກຄົນເອີຍ ຈູດແນວໃດກໍບໍ່ຂຶ້ນ. ໂອ້ໂຫ ຄວັນມາທາງນີ້ ຄວັນກຶບບາດນີ້. ເອົາ ບັ້ງໄຟໝື່ນ ບັ້ງໄຟໝື່ນ ບັ້ງໝື່ນນະ ບັ້ງນີ້ນະ. ໂອ້ຍ ທະລີທະລີໄປ ໄວຂະໜາດ. ຄວັນກຸບ ຄົນນີ້ຢາກໜີໝົດແຫຼະ ເພາະວ່າຂະໜາດຈູດ. ງານນີ້ຫຼິ້ນກັນລະມັດລະວັງນະທຸກຄົນ ບໍ່ມີການຈັບຈູດ ເພາະວ່າເຂົາເຮັດປີກ່ອນນະ ມັນເກີດອຸບັດຕິເຫດຂຶ້ນ ແລ້ວເຂົາ ປີນີ້ເຂົາກໍເລີຍຕ້ອງລະມັດລະວັງ ຢາກຫຼິ້ນໃຫ້ມັນມ່ວນຊື່ນ. ເອົາ ສາມ ສອງ ໜຶ່ງ ໄປ. ບໍ່ເຂົ້າ. ຕໍ່ບໍ່ເຂົ້າ. ເອົາ ບັ້ງໄຟໝື່ນທຸກຄົນ. ໂອ້ໂຫ ກຳລັງຂຶ້ນຫ້າງ ກຳລັງຂຶ້ນຫ້າງນະ. ເອົາ ຍັບມາ ຍັບມາໃສ່ບ່ອນຂໍພີ່ ຂໍເບື້ອງເສື້ອແດງພີ່. ເບິດມືຜູ້ຈັບນີ້ 1200 ຫະ. ບັ້ງໄຟໝື່ນບັ້ງນີ້ ລໍລຸ້ນເບິ່ງນຳກັນ. ໂອ້ ຂຶ້ນງາມຫຼາຍ ງາມຫຼາຍ ບັ້ງໄຟໝື່ນນະທຸກຄົນ. ບັ້ງໄຟໝື່ນບັ້ງນີ້ຂຶ້ນງາມຫຼາຍ. ເສຍບັ້ງໄຟ ບັ້ງເສຍບັ້ງໄຟ. ມື້ນີ້ຖືວ່າ ຕອນນີ້ກໍເລີ່ມຄ່ຳແລ້ວນະທຸກຄົນ. ດຽວເຮົາຈະກັບແລ້ວ ເພາະວ່າເຮົາມາໄກແລ້ວນະທຸກຄົນເອີຍ. ບັນຍາກາດໃນມື້ນີ້ກໍຖືວ່າຄຶກຄື້ນດີ ແຕ່ວ່າເປັນຈູດບັ້ງໄຟມັນດົນໂພດ ເຈົ້ານະ ນານຈູດໂພດນະທຸກຄົນເອີຍ ຈົນ 3 ໂມງກວ່າຈັ່ງໄດ້ຈູດ. ເອົາເນາະທຸກຄົນ ຕອນນີ້ເຮົາກະເບິ່ງເຂົາເຈົ້າຈູດບັ້ງໄຟກະໄດ້ຢູ່ປະມານສີ່ຫ້າບັ້ງປະມານນີ້ລະທຸກຄົນເອີຍ. ເພາະວ່າມື້ນີ້ເຮົາມາໄກແດ່ ກະເລີຍຖ່າຍເຂົາເຈົ້າຈູດບັ້ງໄຟບໍ່ຫຼາຍປານໃດ. ເອົາເນາະທຸກຄົນ ກະສຳລັບຄລິບນີ້ກະຈະໄດ້ປິດພຽງສ່ຳນີ້ແລ້ວເນາະທຸກຄົນ. ດຽວພົບພໍ້ກັນໃໝ່ໃນຄລິບໜ້າ. ສຳລັບງານບຸນບັ້ງໄຟໂພນສິມກະຈະເປັນປະມານນີ້ນະທຸກຄົນ.